ສະບາຍດີເນາະ, ຂ້າພະເຈົ້າແມ່ນບຸນຍັງເນາະ ຈະມາສຳພາດເລື່ອງກ່ຽວກັບໂຮງງານຢາງພາລາເນາະ, ຈະມາສອບຖາມຂອງບໍລິສັດເນາະ, ບໍລິສັດຈີນເຂົາລົງທຶນມາເຮັດຢູ່ລາວເນາະ, ຢູ່ບ້ານນາໄກ່ ເມືອງຮຸນ ແຂວງອຸດົມໄຊນະ. ດຽວນີ້ຈະມາສຳພາດຖາມເຂົາເຈົ້າເນາະ ວ່າເຂົາລົງທຶນ ເຂົາເຮັດເນາະ ຕັ້ງແຕ່ປີໃດມາຮອດປີໃດເນາະ, ຂໍໃຫ້ທາງບໍລິສັດຫັ້ນລາຍງານເບິ່ງເດີ້. ມື້ນີ້ເນາະ ຈະມາສຳພາດບໍລິສັດເນາະ, ເຂົາເຮັດໂຮງງານເນາະ, ຈະມາເລີ່ມສອບຖາມຂໍ້ມູນນຳບໍລິສັດເຂົາເນາະ ວ່າເຂົາເລີ່ມຕົ້ນຕັ້ງແຕ່ເຮັດໂຮງງານເນາະ ປີຫຍັງເນາະ, ກໍເລີ່ມຖາມເຂົາເຈົ້າເບິ່ງ. ປີນີ້ເນາະ ແມ່ນປີ ບໍ່ແມ່ນ ປີນີ້ແມ່ນປີ 2019 ປີ 2010 ປາຍ ປີ 2010 ປາຍເຮັດວ່າແລ້ວນີ້ ປີນີ້ຫາດຽວນີ້ ປີ 2019 ຫາດຽວ. ຕັ້ງແຕ່ເຮົາເຮັດນີ້ ຕັ້ງແຕ່ປີໃດ? ແຕ່ເຮົາເຮັດ ແຕ່ກີ້ຈັກປີແລ້ວນີ້ ຂ້ອຍແຕ່ກີ້ຈັກປີແລ້ວ ກໍປີກາຍ ປີກາຍເລືອດສັ່ນ ເຮົາເຮັດເລີຍ. ເຈົ້າ ເຈົ້າ. ຕັ້ງແຕ່ມູນຄ່າເຮົາເຮັດໂຮງງານນີ້ ໝົດຈັກລ້ານ ຈັກຕື້ເນາະ? ອ້າຍ ບໍ່ຮູ້ລາຍເດືອນ. ໂອ້ ລາຍເດືອນເນາະ. ລາຍເດືອນ ເຂົາບໍ່ໄດ້ເງິນລາຍເດືອນ. ເຂົາບໍ່ຮູ້ກັນເນາະ. ລາຍເດືອນ. ຈັ່ງໃດທາງນີ້ດຽວລະ ຢູ່ໂຮງງານທາງນີ້ຄົນທາງດ່ວນ ທາງກໍປ່ຽນທາງ ເອົາຊີເມັນປ່ຽນທາງ ຊື້ບັນທາງດ່ວນ. ຈັກອັນປີຫຍັງອີເຮັດແລ້ວສຳເລັດຮູບ? ຢາປີນີ້ໃຫ້ທາງນີ້ໃຫ້ ປີນີ້ແລ້ວ. ປີນີ້ແລ້ວເນາະ. ຫຼັງຈາກເຮັດແລ້ວເນາະ ກໍສະຫຼຸບເນາະ ໂຮງງານຢາງພາລາເຮົານີ້ກໍເຮັດໃຫ້ລະອຽດເນາະ ເຮັດເສັດແລ້ວ. ອັນນີ້ແມ່ນໂຮງງານຢາງພາລາເມືອງຮຸນ. ໂຕນີ້ອາດຈະແມ່ນບໍລິສັດເນາະ ທີ່ເຂົາເຮັດໂຮງງານຢາງພາລາເນາະ, ເຂົາເຮັດໂຮງງານຢາງພາລາ ແລ້ວກໍດຽວນີ້ເຮົາຢາກຮູ້ຢາກຖາມຂໍ້ມູນເຂົາເຈົ້າເນາະ ວ່າເຂົາເຈົ້າເລີ່ມເຮັດແຕ່ເດືອນຫຍັງເນາະ ມາດຽວນີ້ປັດຈຸບັນນີ້ກໍຂອບໃຈຫຼາຍໆເດີ້. ບໍ່ເປັນຫຍັງ ບໍ່ເປັນຫຍັງ.